ສຳບາຍດີ ມື້ນີ້ເຮົາມາກິນ ນີ້ ເຫັດ ຕອນໃຫຍ່ໆເລີຍ. ນີ້ແຈ່ວເຮົາ ແຈ່ວແບບວ່າເພື່ອຊີວິດເລີຍນະ ບໍ່ໄດ້ອັນ ມາເດີ ມາເດີ ບໍ່ໄດ້ເຮັດຄລິບຫຼາຍມື້ແລ້ວ. ມືເດີຈ້ະ ມື ເຫັດດອກບັກໃຫຍ່ເດ້ ຜ່າເຄິ່ງ. ໂລໜຶ່ງ. ແຊບ. ແຈ່ວປາແດກ ແຈ່ວສຳເລັດຮູບ ແຕ່ວ່າກໍແຊບໄດ໋. ເອົາມາປີ້ງກໍແຊບ. ເຫັດໂລໜຶ່ງ ໂລນີ້ປະມານ ເປັນເງິນກີບກໍ 20,000. ແຕ່ບໍ່ຮູ້ວ່າເປັນເງິນບາດເທົ່າໃດ. ຂ້ອຍຜ່າເຄິ່ງ. ບໍ່ໄດ້ເຮັດຄລິບກິນຫຼາຍມື້ແລ້ວ ມີແຕ່ໄປເລາະໄປຫຼິ້ນ. ແຊບ ກຳລັງໜຶ້ງສຸກເມື່ອກີ້ນີ້. ນາງນີ້ໄປຕະຫຼາດແຕ່ເຊົ້າ. ເສຍດາຍບໍ່ໄດ້ເອົາບ່ວງ ສົດແຈ່ວ. ຈີກອອກມາ. ເຮັດຈັ່ງຊີ້ເນາະ ຈັ່ງເຫັນເຫັດ. ພາບມັນອາດຈະບໍ່ງາມ. ຢາກສົດນ້ຳເດ້ ລືມເອົາອັນນັ້ນ ລືມເອົາບ່ວງມາ. ແຊບ. ເຫັດໂລໜຶ່ງ ອີ່ມຕຳຫວາດ. ຄຸຍແຈ່ວ. ເອົາມາປີ້ງຄືຊິຄັກ ຊີ້ນຫຼາຍໆ ຊີ້ນເຫັດນີ້. ຝາກກົດໄລ ກົດແຊ ກົດຕິດຕາມເດີຈ້າ. ຜູ້ໃດທີ່ມາຄອມເມັນໃຕ້ຄລິບກໍໃຈເຢັນໆ ສອງສາມມື້ຈັ່ງຊິນຳໄປ. ແຊບ.